ສຸກສະບາຍດີພີ່ນ້ອງທຸກໆຄົນ. ມື້ນີ້ເຮົາຊິມາຕັດລຳມັນນີ້. ອຸປະກອນຂອງເຮົາກໍມີຈັກ ຈັກສະຕິນ ຕຽມນ້ຳໄວ້ແຊ່ລຳ ນ້ຳໜອງສະ ລຳມັນເກັບມ້ຽນໄດ້. ຕຽມຖ້າປູກ ໄຖແລ້ວກໍແມ່ນຈ້າງເຂົາປູກມື້ດຽວ ໄຮ່ບໍ່ຫຼາຍເນາະ. ລຽບຮ້ອຍນີ້ ຜົນງານກໍຊິອອກມາປະມານນີ້ ມີແຕ່ລໍປູກບັດນີ້ ໃສ່ນ້ຳຢາ. ດຽວນະ ຊິເອົາກະປຸ້ນ ຫຼືຊິເອົາຖັງ? ເອົາເມືອ ຖັງ. ຈົບພາລະກິດ ຍັງແຕ່ປູກບາດນີ້ ພໍບໍ່ເດ. ໄຮ່ກໍບໍ່ຫຼວງບໍ່ຫຼາຍ. ໄຮ່ບໍ່ຫຼາຍ ປະມານ 5 ໄຮ່ 5 ໄຮ່ 6 ໄຮ່. ຖັງນີ້ເອົາເມືອເນາະ.